ແຂວງຄຳມ່ວນ ເປີດຂະບວນສັກຢາກັນພະຍາດແຫ່ງຊາດ ປ້ອງກັນໝາກແດງນ້ອຍ, ໝາກແດງໃຫຍ່ ພ້ອມຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ ເປັນເຈົ້າການເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໄດ້ຮັບປະສິດທິຜົນ. ທ່ານ ດຣ ແສງທອງ ເສີມລຳວັນ ຮອງຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ ໃຫ້ສຳພາດຕໍ່ທີມງານສື່ມວນຊົນຈາກສູນກາງ ໂດຍທ່ານໄດ້ກ່າວວ່າ: ໃນໄລຍະຜ່ານມາ ແຂວງຄຳມ່ວນຂອງພວກຂ້າພະເຈົ້າ ອັດຕາການສັກວັກຊີນໃນປີ 2023 ກໍໄດ້ພຽງແຕ່ 85.1% ເທົ່ານັ້ນ. ຈັ່ງຊັ້ນ ມື້ນີ້ເປັນໂອກາດດີທີ່ພວກເຮົາໄດ້ເປີດຂະບວນສັກວັກຊີນປ້ອງກັນພະຍາດໝາກແດງໃຫຍ່ ໝາກແດງນ້ອຍ ເພື່ອປ້ອງກັນການລະບາດທີ່ຈະເກີດຂຶ້ນເນາະ. ຈັ່ງຊັ້ນ ເພື່ອໃຫ້ວຽກງານດັ່ງກ່າວໄດ້ປະສົບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ຕັ້ງໄວ້ ຕ້ອງໃຫ້ໄດ້ 95% ຂອງເດັກຕົວຈິງທີ່ມີໜ້າໃນເກນອາຍຸ 9 ເດືອນ ຫາ 59 ເດືອນ ຕ້ອງໃຫ້ໄດ້ 95% ຂຶ້ນໄປ. ອັນນີ້ໃນນາມພະແນກສາທາ ເປັນພະແນກການເຈົ້າພາບ ຫຼື ພະແນກການຫຼັກ ພວກເຮົາກໍໄດ້ເອົາໃຈໃສ່ປະສານງານກັບການນຳຂອງແຂວງ ບັນດາຫ້ອງການທີ່ກ່ຽວຂ້ອງ ໂດຍສະເພາະພະແນກການສຶກສາ, ພະແນກພາຍໃນ ແລະ ອົງການຈັດຕັ້ງມະຫາຊົນອື່ນໆ ພ້ອມດ້ວຍອົງການຈັດຕັ້ງທາງສັງຄົມ ແລະ ກໍໄດ້ມີການຫ້າງຫາກະກຽມ ເປີດກອງປະຊຸມຊີ້ແຈງກັບຄະນະກຳມາທິການເພື່ອສຸຂະພາບແມ່ ແລະ ເດັກຂັ້ນແຂວງຂັ້ນເມືອງ ຕະຫຼອດເຖິງຄະນະຮັກສາສຸຂະພາບຂັ້ນບ້ານ ແມ່ນພວກເຮົາໄດ້ມີການຫ້າງຫາກະກຽມ. ພ້ອມກັນນັ້ນກໍໄດ້ມີການກະກຽມວັກຊີນ. ປັດຈຸບັນນີ້ພວກເຮົາກໍມີທີມ 170 ທີມ ແລ້ວກໍມີຢູ່ 904 ຈຸດສັກຢາໃນທົ່ວແຂວງ ເພື່ອໃຫ້ວຽກງານນີ້ສຳເລັດໃນວັນທີ 20 ຫາວັນທີ 29 ພຶດສະພາ. ອັນນີ້ຖືວ່າມີການຫ້າງຫາກະກຽມ. ສຳລັບຄວາມພ້ອມຂອງວັກຊີນ ພວກເຮົາກໍໄດ້ມີການຫ້າງຫາກະກຽມ. ພ້ອມກັນນັ້ນກໍໄດ້ຫ້າງຫາກະກຽມຖົງຢາທີ່ແກ້ໄຂສຸກເສີນ ເຫດການປະຕິປັກທີ່ເກີດຈາກການສັກວັກຊີນແຫ່ໄວ້ ເພື່ອຄວາມພ້ອມໃນການປ້ອງກັນຄວາມບໍ່ເພິ່ງປະສົງ ຫຼືວ່າເຫດການປະຕິປັກທີ່ເກີດຂຶ້ນນັ້ນ ພວກເຮົາໄດ້ມີການກະກຽມຊັກຊ້ອມພະນັກງານ. ແຕ່ວ່າຜ່ານມາເຫດການປະຕິປັກດັ່ງກ່າວມັນກໍບໍ່ຄ່ອຍເກີດ. ດັ່ງຊັ້ນ ວັກຊີນພວກເຮົາກໍແມ່ນໄດ້ຮັບປະກັນໂດຍອົງການອະນາໄມໂລກ ຄຸນນະພາບ ແລະ ກໍຄວາມປອດໄພ. ອັນນີ້ຢາກຮຽກຮ້ອງໃຫ້ພໍ່ແມ່ປະຊາຊົນ ຈົ່ງໄດ້ນຳເອົາລູກເອົາຫຼານຕົນເອງໃນເກນອາຍຸ 9 ເດືອນ ຫາ 59 ເດືອນ ເຂົ້າຮ່ວມສັກວັກຊີນກັນໝາກແດງໃຫຍ່ ໝາກແດງນ້ອຍໃນຄັ້ງນີ້. ເຊິ່ງວັກຊີນດັ່ງກ່າວມີຄວາມສະດວກ ແມ່ນປ້ອງກັນໄດ້ສອງພະຍາດ ທັງໝາກແດງໃຫຍ່ ແລະ ໝາກແດງນ້ອຍ ຢູ່ໃນເຂັມດຽວກັນ. ເຖິງວ່າຈະສັກຜ່ານມາແລ້ວກໍຕາມ, ຄັ້ງນີ້ຖືວ່າເປັນການສັກກະຕຸ້ນ ເພື່ອໃຫ້ພູມຄຸ້ມກັນຂອງເດັກສູງຂຶ້ນ ເພື່ອປ້ອງກັນການລະບາດ. ສຳລັບການລົງເຄື່ອນໄຫວເກັບກຳຂ່າວຂອງສື່ມວນຊົນຈາກສູນກາງໃນເທື່ອນີ້ ນຳໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ ໂດຍໄດ້ຮັບການສະໜັບສະໜູນຈາກອົງການຢູນິເຊັບ.